ສະບາຍດີພີ່ນ້ອງ ສະບາຍດີ. ອ້າວ ມື້ນີ້ຕຳບັກຫຸ່ງພີ່ນ້ອງ ຕຳບັກຫຸ່ງ ຫາກໍຂຶ້ນໄຮ່ຂຶ້ນນາມາ. ໂອ້ ຝົນຕົກຫຳເຂົ້າ ມື້ນີ້ໄປກ່ຽວເຂົ້າກັນເລີຍ. ມາເດີ. ຕຳບັກຫຸ່ງໃສ່ຄົກໄໝພີ່ນ້ອງ. ສະບາຍດີພີ່ນ້ອງ. ໂອ້ ພໍ້ກັບບ່າວກອບສິນຄືເກົ່າເນາະ ຕຳບັກຫຸ່ງຄືເກົ່າ. ບາງຄົນກໍຖາມວ່າ ຄືຕຳບັກຫຸ່ງດຸແທ້ ວ່າຊັ້ນ ບໍ່ມີເງິນຫວາ ວ່າຊັ້ນ. ໂອ້ຍ ອາຫານຕຳບັກຫຸ່ງນີ້ເຮົາມັກເນາະ ມັກເປັນ ເຮົາມັກກິນປະຈຳວັນຢູ່ແລ້ວ ຕຳບັກຫຸ່ງນີ້ນະ. ກໍຊິວ່າບໍ່ມີເງິນຫວາ ກໍໜ້ອຍໜຶ່ງວ່າຊັ້ນ ບໍ່ມີຜູ້ດຽວນີ້ແຫຼະ ບໍ່ມີຫຼາຍດອກ. ມາ ມາພີ່ນ້ອງ ມາ. ບັກຫຸ່ງກໍຂໍເພິ່ນຢູ່ຂ້າງບ້ານມາເນາະ ມື້ນີ້ບໍ່ມີເງິນຊື້ວ່າຊັ້ນ. ມາເດີນີ້ ອັນນີ້ກໍໃບກະຖິນເນາະ ມີກຸ້ງ ນີ້ແມ່ນກຸ້ງ ອັນນີ້ແມ່ນເຂົ້າໂຈນ ຫຼືວ່າພາສາເພື່ອນບ້ານເຮົາເອີ້ນວ່າເຂົ້າປຸ້ນເນາະ. ອັນນີ້ແມ່ນຄຽບໝູ ຄຽບໝູທອດໃສ່ໝໍ້ ກິນໃສ່ປາກລະແຊບນະພີ່ນ້ອງ. ມາ ໃສ່ຄຽບໝູໃສ່ ມີເຂົ້າໂຈນ. ມາ ມາພີ່ນ້ອງ. ຜູ້ໃດມາເບິ່ງກໍກົດຕິດຕາມຊ່ອງຢູທູບໃຫ້ແດ່ ເຫັນວ່າກິນແຕ່ຕຳບັກຫຸ່ງຫຼາຍກໍໄດ້. ກໍອີ່ຕົນເດ້ເນາະ ກໍອຸດສ່າກົດໃຫ້ແດ່ ກົດຕິດຕາມຊ່ອງຢູທູບ ກໍຄົນຕິດຕາມກໍຕອນນີ້ກໍ 47 ຄົນໜຶ່ງ. ຕຳບັກຫຸ່ງຊຸມື້ ຊຸມື້ຫຼາຍກໍຂີ້ກໍແສບກົ້ນເລີຍພີ່ນ້ອງ ອີ່ຕົນເດ້. ກັບໝູກໍກອບດີເນາະພີ່ນ້ອງ. ຫຼາຍຄົນກໍວ່າກິນຈົນກ້ຽງແໝ ຄົນຂ້ອຍເບິ່ງຫຼາຍ ມື້ນີ້ຊິກິນຈົນກ້ຽງໃຫ້ເບິ່ງເລີຍພີ່ນ້ອງ. ມັນແຊບເນາະ ເຮັດແນວໃດເນາະ. ຈົ້າຂອງມັນແຊບ ໃຈພວກຍັງຍໍທາດຮູບພຸ້ນລະ. ນ້ຳໂຊ ນ້ຳກໍມີຮູບຊະນະ. ນີ້ກຸ້ງ ກຸ້ງໝາກໃບ ຫຼືເອີ້ນຢ່າງໜຶ່ງພາສາພື້ນບ້ານ ກຸ້ງຝອຍ ພີ່ນ້ອງ. ເຂົ້າໂຈນ ນີ້ເຂົ້າໂຈນເດີ ເຂົ້າໂຈນ ເພິ່ນວ່າ. ເອົາມາພີ່ນ້ອງ. ປຸ້ນໃສ່. ທູນນີ້ ນີ້ທູນກັບພີ່ນ້ອງຢູ່ຂ້າງເຮືອນເພິ່ນເອົາມາໃຫ້ເນາະ ກັບຕຳບັກຫຸ່ງ ວ່າຊັ້ນ ບັກຫຸ່ງກໍຂໍເພິ່ນຫັ້ນລະ. ຈັບ ນ້ຳປາແດກ ແຊບຫຼາຍ ຍໍຮູບເລີຍພີ່ນ້ອງ ບ່ວງສູດມັນບໍ່ຄັກ. ປາແດກແຊບນີ້ຕ້ອງແມ່ນປາແດກອັນຢູ່ໂພນທັນເດີ ເພິ່ນວ່າ ປາແດກບ້ານໂພນທັນ ປາແດກແມ່ເຖົ້າ ປາແດກແມ່ເຖົ້າຂ້ອຍນີ້ແຫຼະ ໂອ້ ແຊບຫຼາຍ ເພິ່ນວ່າ. ໃຜສົນໃຈຢາກໄດ້ໄປກິນກະຕິດຕໍ່ມາໄດ້ເນາະ ລາຄາບໍ່ແພງ ເພິ່ນວ່າ ເປັນຟຸ້ຍ ເປັນ ເປັນຖັງຂາຍໝົດ. ແລ້ວກໍຜູ້ໃດຕ້ອງການຢາກໄດ້ເສື້ອງາມໆ ຕັດເສື້ອບໍ ເສື້ອຫ້ອງລາຫ້ອງການ ເສື້ອ ເປັນພິມກາເສື້ອເນາະ ປັກແຊວໂລໂກ້ບໍ ເສຍ ຕິດຕໍ່ທາງຮ້ານເຈ້ສຸພິນເຮົາໄດ້ເນາະ. ຕາມຂ້າງເທິງນີ້ເນາະ ເບິ່ງເອົາ ບໍ່ໄດ້ໂຄສະນາພີ່ນ້ອງເນາະ. ເອົາໃໝ່ເດີ ເອົາໃໝ່ເດີ ເລີຍຄວາມເດີ ໜຶ່ງ ສອງ ໂອ້ຍ ມຶງໄລ່ຄ່ອຍໆໄດ້ແມ່ ໄລ່ໝານະ ໂອ້ ມັນອີ່ມຊ້ຳ ຫ້າແມ່ງ ຄັບ ຕ້ອງ ຂອບໃຈແມ່.